ເຈົ້າໜ້າທີ່ ປກສ ຂອງ ສປປ ລາວ ໄດ້ທຳການສົ່ງມອບຜູ້ຕ້ອງຫາຈຳນວນສາມຄົນ ໃນຄະດີຢາເສບຕິດກັບຄືນໃຫ້ເຈົ້າໜ້າທີ່ຂອງໄທ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບທີ່ກຳລັງປາກົດໃນໂຊຊຽວຂອງລາວໃນປັດຈຸບັນ, ກໍຄືເລື່ອງຂອງການສົ່ງມອບຜູ້ຕ້ອງຫາຄະດີຢາເສບຕິດຄົນໄທສາມຄົນ, ກໍຄືສົ່ງຄືນກັບໃຫ້ເຈົ້າໜ້າທີ່ຂອງທາງການໄທ. ກໍຄືເນື້ອໃນຂອງຂ່າວໄດ້ມາຈາກແຟນເພຈ CIA ຂອງປະເທດໄທ. ວັນທີ 20 ເດືອນພະຈິກ ປີ 2025 ໄດ້ຈັດພິທີມອບຮັບນັກໂທດລະຫວ່າງ ສປປ ລາວ ແລະ ລາຊະອານາຈັກໄທ. ສະຖານທີ່ຈັດການມອບຮັບແມ່ນທີ່ດ່ານກວດຄົນເຂົ້າເມືອງຈັງຫວັດໜອງຄາຍ ຫຼືວ່າດ່ານຂົວມິດຕະພາບລາວໄທແຫ່ງທີ 1. ເຈົ້າໜ້າທີ່ຫຼາຍພາກສ່ວນຂອງໄທໄດ້ເຂົ້າຮ່ວມພິທີມອບຮັບຕົວຜູ້ຕ້ອງຫາຊາວໄທທີ່ວ່າຫຼົບໜີໝາຍຈັບຈາກຄະດີຢາເສບຕິດຈຳນວນສາມຄົນ, ເຊິ່ງວ່າຖືກຄວບຄຸມໂຕໂດຍກົມຕຳຫຼວດກະຊວງປ້ອງກັນຄວາມສະຫງົບຂອງ ສປປ ລາວ ກ່ອນຈະປະສານງານສົ່ງກັບຄືນປະເທດໄທ. ສຳລັບລາຍຊື່ ແລະ ກະລາຍລະອຽດຂອງຄະດີຂອງຜູ້ຕ້ອງຫາທັງສາມຄົນ, ຜູ້ທີໜຶ່ງກໍຄືທ້າວ ບຸນທັນ ກູນເກົ້າ ໝາຍຈັບຈາກສານຈັງຫວັດໜອງບົວລຳພູ ໃນຂໍ້ຫາເລື່ອງຂອງການຈຳໜ່າຍຢາເສບຕິດປະເພດຢາບ້າ ເພື່ອການຄ້າ ແລະ ກະສົມຄົບກັນກະທຳຜິດ ຈຳນວນຢາບ້າທີ່ມີການຈັບກຸມໃນເບື້ອງຕົ້ນກໍຄື 46,972 ເມັດ. ແລະ ຄົນທີສອງກໍຄືທ້າວ ອິດທິພົນ ທະນະກອນກຽງໄກ ໝາຍຈັບຈາກສານອາຍາຂອງໄທ ໃນຂໍ້ຫາຈຳໜ່າຍຢາບ້າ ແລະ ເຄຕາມີນ ເພື່ອການຄ້າ, ສົມຄົບກັນກະທຳຜິດຮ້າຍແຮງ ແລະ ຟອກເງິນ. ສຳລັບຂອງກາງທີ່ໄດ້ກໍຄື 4,400,000 ເມັດ. ແລະ ຄົນສຸດທ້າຍກໍຄືທ້າວ ອານົນ ເມນກູນ ໝາຍຈັບຈາກສານແຂວງທັນຍາບູລີ ໃນຂໍ້ຫາຈຳໜ່າຍເຄຕາມີນ. ການສົ່ງມອບຜູ້ຕ້ອງຫາໃນຄັ້ງນີ້ສະແດງໃຫ້ເຫັນເຖິງຄວາມຮ່ວມມືທີ່ເຂັ້ມແຂງຂອງ ສປປ ລາວ ໃນການປະຕິບັດມາດຕະການເລື່ອງຂອງການກວາດລ້າງເຄືອຂ່າຍຢາເສບຕິດ, ໂດຍສະເພາະກຸ່ມຄົນໄທທີ່ຫຼົບໜີໄປອາໄສຢູ່ໃນປະເທດເພື່ອນບ້ານຢ່າງປະເທດລາວ ແລະ ຍັງຄົງມີບົດບາດເປັນຜູ້ສັ່ງການຢູ່, ເຊິ່ງເປັນໄພຕໍ່ກັບຄວາມໝັ້ນຄົງ ແລະ ກະຄວາມປອດໄພຂອງທັງສອງປະເທດ. ໃນໂອກາດນີ້, ສຳນັກງານ ປປສ ຂອງໄທ ໄດ້ມອບຊຸດກວດສານເສບຕິດໃນປັດສະວະຈຳນວນ 12,000 ຊຸດ ໃຫ້ແກ່ຝ່າຍ ສປປ ລາວ. ຜູ້ມອບຮັບຝ່າຍລາວມີພັນເອກ ຈັນທອນ ເຮືອງຄຳໄຊ ຫົວໜ້າຫ້ອງການກວດກາ ແລະ ກະຄວບຄຸມຢາເສບຕິດ, ພັນເອກ ແພງ ໄຊຍະວົງ ຫົວໜ້າກົມຕຳຫຼວດສະກັດກັ້ນ ແລະ ກະຕ້ານຢາເສບຕິດ ແລະ ກະພັນເອກ ກົງ ຄະນະລັງສຸກ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ທີ່ວ່າເຮົາໄດ້ມາຈາກແຟນເພຈຂອງໄທ ກໍຄືສຳນັກຂ່າວ CIA ທີ່ວ່າເພິ່ນເອົາລົງໄວ້ ເຊິ່ງວ່າອັນນີ້ກໍມັນສະແດງໃຫ້ເຫັນເຖິງການຮ່ວມມືລະຫວ່າງລາວ ແລະ ໄທ ໃນການເຮັດວຽກຮ່ວມກັນເລື່ອງຂອງການປາບປາມຢາເສບຕິດລະຫວ່າງປະເທດ ເພາະວ່າຊ່ວງນີ້ການຄ້າຂາຍຢາເສບຕິດຕາມແນວຊາຍແດນນີ້ກໍຄ່ອນຂ້າງທີ່ຈະຫຼາຍເນາະ ແລະກະເລື່ອງຂອງຜູ້ຮ້າຍທີ່ວ່າຢູ່ຝັ່ງໄທຂ້າມມາກົບດານຢູ່ລາວກໍຫຼາຍຄືກັນ ແລະກະຜູ້ຮ້າຍຢູ່ລາວໄປກົບດານຢູ່ໄທກໍຫຼາຍຄືກັນເນາະ. ສ່ວນຫຼາຍຈະເປັນການຫຼົບໜີອອກນອກປະເທດຊົ່ວຄາວ ເພື່ອທີ່ຈະໃຫ້ຄະດີ ຫຼືວ່າເລື່ອງລາວມັນມິດໄປ ແລ້ວກໍກັບຄືນມາປະເທດຕົນເອງ. ອັນນີ້ກໍຄືກັນເນາະ. ຕົວຢ່າງຄືຢູ່ລາວທີ່ຜ່ານມາກໍຄືຊົກຕ່ອຍກັນທີ່ງານນະມັດສະການພະທາດຫຼວງວຽງຈັນ ອັນນັ້ນກະເປັນຂ່າວໃຫຍ່ໂຕ ແລ້ວກະຜູ້ຕ້ອງຫາກໍຄືໄປກົບດານຢູ່ໄທໃນປັດຈຸບັນ ບໍ່ຮູ້ວ່າຍັງໄດ້ກັບມາລາວຫຼືຍັງເນາະ ເພາະວ່າຕອນນີ້ເຈົ້າໜ້າທີ່ຕຳຫຼວດຍັງຈັບບໍ່ໄດ້ເທື່ອ. ສະນັ້ນຈຶ່ງເຮັດໃຫ້ຜູ້ເຈັບກະເຈັບຟຣີເນາະ ຄົນທີ່ວ່າກະທຳຜິດກະລອຍນວນຢູ່ໃນປັດຈຸບັນເນາະ. ເຊິ່ງວ່າມັນມີການສົ່ງຜູ້ຮ້າຍຂ້າມແດນນີ້ກໍຈະດີຄືກັນເນາະ ຈະເຮັດໃຫ້ການເຮັດວຽກມັນງ່າຍຂຶ້ນ ບໍ່ແມ່ນວ່າເຮົາຕ້ອງໄປໄລ່ຈັບ ແຕ່ວ່າໄດ້ຮັບການຮ່ວມມືທາງຝັ່ງໄທຈັບໃຫ້ ຫຼືວ່າມາຂ້າມມາລາວ ທາງລາວຈັບໃຫ້ ແບບນີ້ກໍຈະດີຄືກັນເນາະ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືຕຳຫຼວດຫວຽດນາມທະລາຍແກັງຢາເສບຕິດຂ້າມຊາດ ທີ່ວ່າມີການຕິດ GPS ເພື່ອທີ່ຈະສົ່ງຕຳແໜ່ງເລື່ອງຂອງການເຊື່ອງຢາໄວ້ເນາະ ເພື່ອຈະໃຫ້ຜູ້ໄປຮັບ ໄປຮັບໄດ້ງ່າຍ ເພາະວ່າມີ GPS ນຳທາງ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ ກໍຄືດັນຈິຂອງປະເທດຫວຽດນາມ. ກົມຕຳຫຼວດສືບສວນອາຊະຍາກຳຢາເສບຕິດຂອງກະຊວງປ້ອງກັນຄວາມສະຫງົບຫວຽດນາມ ໄດ້ທະລາຍເຄືອຂ່າຍຢາເສບຕິດຂ້າມຊາດລາຍໃຫຍ່ ເຊິ່ງລຳລຽງຢາເສບຕິດຈາກສາມຫຼ່ຽມທອງຄຳໃນ ສປປ ລາວ ເຂົ້າສູ່ຫວຽດນາມ. ແກັງນີ້ໃຊ້ວິທີການທີ່ສະຫຼາດແກມໂກງ ກໍຄືໃຊ້ເຊື່ອງຢາເສບຕິດໄວ້ຈຸດໃດຈຸດໜຶ່ງ ຕາມຈຸດລັບຕ່າງໆ ແລ້ວກໍສົ່ງພິກັດ GPS ພ້ອມດ້ວຍຮູບພາບຜ່ານແອັບພລິເຄຊັນເນາະ ເຊິ່ງເຮັດໃຫ້ຕິດຕາມການຂົນສົ່ງໄດ້ງ່າຍ ເຊິ່ງວ່ານັກບິນ ຫຼືວ່າຜູ້ຂົນສົ່ງຢາເສບຕິດຈະມາຮັບກໍງ່າຍ ໂດຍບໍ່ຕ້ອງມາພົບໜ້າກັນ ເພື່ອຫຼີກລ່ຽງການຖືກຈັບກຸມ ຫຼືວ່າສະກົດຮອຍຕາມຈາກເຈົ້າໜ້າທີ່ຕຳຫຼວດ. ຜົນການຈັບກຸມ, ເຈົ້າໜ້າທີ່ຕຳຫຼວດໄດ້ດຳເນີນຄະດີ 13 ຜູ້ຕ້ອງຫາ ແລະ ກໍຍຶດຢາເສບຕິດປະເພດຢາບ້າໄດ້ຈຳນວນມະຫາສານເຖິງ 777 ກິໂລກຣາມ, ເກືອບ 1 ຕັນ. ໃນນັ້ນກໍຄືມີ 706 ກິໂລກຣາມຖືກຍຶດໃນການປະຕິບັດຄັ້ງສຸດທ້າຍ. ຜູ້ຕ້ອງຫາຫຼັກໆກໍຄືເຈົ້າຂອງເຄືອຂ່າຍ ກໍຄື ເຈນວັນກວຽດເນາະ ເຊິ່ງວ່າເປັນຄົນຫວຽດນາມ ເຊິ່ງເປັນຜູ້ຕ້ອງຫາທີ່ວ່າຫຼົບໜີໝາຍຈັບໄປຢູ່ເຂດສາມຫຼ່ຽມທອງຄຳໃນ ສປປ ລາວ ແລະ ໄດ້ຈ້າງຊາວຫວຽດນາມໃຫ້ເປັນຫົວໜ້າຮັບສົ່ງຢາເສບຕິດພາຍໃນປະເທດ ແລະ ກໍໄດ້ຄ່າຈ້າງກໍຄື 3 ລ້ານດົງຕໍ່ 1 ກິໂລກຣາມຂອງຢາເສບຕິດເນາະ. ອັນນີ້ກໍຄືຂ່າວຈາກເພື່ອນບ້ານຂອງເຮົາ ຈາກຝັ່ງຫວຽດນາມ ທີ່ມັນເຊື່ອມໂຍງມາໃນເຂດເສດຖະກິດພິເສດສາມຫຼ່ຽມທອງຄຳຂອງບ້ານເຮົາເນາະ. ອັນນີ້ເປັນແບບໃໝ່ເນາະ ນຳໃຊ້ເທັກໂນໂລຊີໃນການສົ່ງ ແລະ ກໍຮັບຢາເສບຕິດ ເຊິ່ງວ່າຂ່າວແບບນີ້ບໍ່ຄ່ອຍມີມາກ່ອນ ຫາກະເຫັນໃນຕອນນີ້ ກໍຄືມີການຕິດ GPS ຫຼືວ່າລະບຸຕຳແໜ່ງບ່ອນທີ່ວ່າໄປຊຸກເຊື່ອງຢາເສບຕິດໄວ້ ຫຼັງຈາກນັ້ນກໍສົ່ງໂລເຄຊັນໃຫ້ກັບຜູ້ທີ່ວ່າຈະມາຮັບຢາເສບຕິດ ໂດຍທີ່ວ່າບໍ່ຕ້ອງເຊິ່ງໜ້າ ບໍ່ຕ້ອງພົບໜ້າກັນ ບໍ່ຕ້ອງໄດ້ໂອ້ລົມກັນ ເພື່ອຫຼີກລ່ຽງສາຍຕາເຈົ້າໜ້າທີ່. ຄືເອົາຢາໄປເຊື່ອງໄວ້ຈຸດໃດຈຸດໜຶ່ງ ແລ້ວກໍມີການຕິດແປະ GPS ເອົາໄວ້ເພື່ອຈັບສັນຍານ ແລ້ວກໍສົ່ງທີ່ຢູ່ ຫຼືວ່າໂລເຄຊັນແບບຣຽວທາມໄປໃຫ້ຜູ້ທີ່ວ່າຈະມາຮັບຢາ ເຊິ່ງສາມາດລະບຸພິກັດໄດ້ຢ່າງແມ່ນຢຳ ເພື່ອຫຼີກລ່ຽງການໄປພົບຂອງເຈົ້າໜ້າທີ່ ກໍຄືບໍ່ຕ້ອງໄປພົບໜ້າກັນ ແລ້ວກໍຫຼຸດຄວາມສ່ຽງຈາກສາຍຕາເຈົ້າໜ້າທີ່ທີ່ຈະອອກມາລາດຕະເວນ ເຊິ່ງຜູ້ຮັບສາມາດທີ່ຈະເລືອກເວລາໄປຮັບໄດ້ທຸກເມື່ອ ເຖິງຈະເຊື່ອງດີປານໃດກໍຕາມ ກໍສາມາດທີ່ຈະຄົ້ນຫາໄດ້ງ່າຍ ເນື່ອງຈາກວ່າມີຈຸດທີ່ມາຈາກ GPS ແຖມຍັງຕິດຕາມການເຄື່ອນໄຫວຂອງຢາໄດ້ນຳດ້ວຍເນາະ. ຄືທຸກມື້ນີ້ໂຈນມັນຮູ້ຈັກໃຊ້ເທັກໂນໂລຊີຫຼາຍຂຶ້ນກວ່າແຕ່ກ່ອນ. ແຕ່ກ່ອນກໍຈະເປັນການສົ່ງກັນທຳມະດາ ກໍຕຳຫຼວດກໍຈັບໄດ້, ແຕ່ວ່າປັດຈຸບັນກໍຄືໂຈນ ຫຼືວ່າຄົນຮ້າຍນີ້ນິຍົມກັນໃຊ້ເລື່ອງຂອງນະວັດຕະກຳ ຫຼືວ່າເທັກໂນໂລຊີເຂົ້າໃນການກະທຳຜິດ, ໂດຍສະເພາະແກ້ງສະແກມເມີ. ທຸກວັນນີ້ເຂົາເຈົ້າໃຊ້ AI ໃນການປອມແປງໃບໜ້າ, ປອມແປງສຽງ ແລະກະກິລິຍາທ່າທາງທຸກຢ່າງເໝືອນເນາະ, ກໍເລີຍວ່າເຮັດໃຫ້ຫຼາຍຄົນຕົກເປັນເຫຍື່ອໄດ້ງ່າຍເນາະ, ເພາະວ່າໂຈນຊຸມື້ນີ້ເຂົາມີຕົ້ນທຶນ, ເຂົາໃຊ້ AI ທີ່ມັນລ້ຳຍຸກລ້ຳສະໄໝ, ເຖິງແມ່ນວ່າຈະລາຄາແພງ, ແຕ່ວ່າເຂົາມາໃຊ້ແປັບດຽວ ເຂົາເຈົ້າກໍໄດ້ເງິນຄືນເນາະ. ອັນນີ້ກໍຄືເປັນສິ່ງທີ່ເປັນຕາຢ້ານໃນໂລກໄຊເບີໃນປັດຈຸບັນ, ມັນຄ່ອນຂ້າງທີ່ຈະເບິ່ງຍາກເນາະ, ບາງຄົນນີ້ແຮ່ງເປັນຜູ້ເຖົ້າຜູ້ແກ່ແຮ່ງເບິ່ງຍາກເນາະ, ອັນນີ້ຕ້ອງໄດ້ລະມັດລະວັງຫຼາຍຂຶ້ນ. ແລະ ບັດນີ້ເຮົາຈະໃຫ້ທ່ານຜູ້ຊົມໄປເບິ່ງໜຶ່ງອຸທາຫອນທີ່ຫາກະເກີດຂຶ້ນໃນລາວເຮົາໃນປັດຈຸບັນເນາະ, ກໍຄືມີການແຊກັນໃນໂຊຊຽວ ກໍຄືເລື່ອງຂອງການໃຊ້ແກັສຫຸງຕົ້ມໃນຄົວເຮືອນ, ເຊິ່ງວ່າບໍ່ໄດ້ແບບຂາດສະຕິໜ້ອຍໜຶ່ງ ກໍຄືເຮັດໃຫ້ແກັສມັນຮົ່ວ ແລ້ວກະຕິດປະກາຍໄຟ ແລ້ວກະເກີດການລະເບີດເນາະ. ດຽວເຮົາຈະປິດດ້ວຍພາບໂຕນີ້ໃຫ້ທ່ານຜູ້ຊົມໄດ້ເບິ່ງ ແລ້ວກະຈາກລາກັນໄປເທົ່ານີ້. ສຳລັບມື້ນີ້ຂໍຂອບໃຈສຳລັບການຕິດຕາມ. ເປັນຈິດເປັນໃຈນຳກັນເດີພີ່ນ້ອງເອີຍ. ນີ້ ມອດຖັງແກັສບໍ່ແຈບ ເກີດມັນຮົ່ວໄໝ້ເບິດ. ໃຄແຕ່ຄວບຄຸມໄດ້ ເໝິດຜ້າຫົ່ມຫຼາຍຜືນເດ້ ເບິ່ງ ເບິດ ປິດແໜ້ນໆດີເບິດດອກ ປິດຫົວແກັສຕົວນີ້ຂຶ້ນແດ່. ໂອ້ຍ ບໍ່ໄດ້ຢ້ານແຕ່ມັນຊິຖືກອັນນ່າ ຕຸກນ້ຳມັນ. ນີ້ ນີ້ຢູ່ນີ້ ຢ້ານຊິຖືກຕຸກນ້ຳມັນ. ມັນກໍບໍ່ໄດ້ຮ້ອນ ແມ່ນ ຄັນຖ້າເຮົາບໍ່ເອົາຜ້າປົກບິດໜ້າຈະໄດ້ຢູ່ ແຕ່ອັນນີ້ເອົາຜ້າປົກ ມັນລຸກຂຶ້ນແຮງໂພດ. ໂອ້ຍ ຈົນດຳເບິດແຖວນີ້. ແຕ່ກໍດີ ເປັນຫຍັງຫຼາຍ ຂອບຄຸນພະເຈົ້າລະ. ກໍຢ້ານແຕ່ມັນຊິຖືກທາງອັນຕຸກນ້ຳມັນຂ້ອຍຫັ້ນນະ ມັນຊິພຸບໄປ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.